ລ່າສຸດບ່າວບິນລີອອກມາຂໍຍອມຖອຍເນາະ ເດີນສາຍຊ່ວຍເຫຼືອນ້ອງໄດພີ່ນ້ອງ. ເປັນຫຍັງ ສາເຫດອີ່ຫຍັງເນາະ ດຽວມາຟັງນຳກັນພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເດີພີ່ນ້ອງ. ສຳລັບຄລິບນີ້ເນາະ ບ່າວກ້ອງກໍຈະມານຳສະເໜີເລື່ອງລາວສາຍບຸນຄົນໜຶ່ງເນາະພີ່ນ້ອງເນາະ ບ່າວບິນລີນີ້ແຫຼະ ທີ່ບ່າວກ້ອງຕິດຕາມມາຕະຫຼອດເລີຍແຫຼະເນາະ. ຕັ້ງແຕ່ເລີ່ມຕົ້ນພຸ້ນແຫຼະ ສາຍບຸນທີ່ແບບເລີ່ມຕົ້ນຄ້າຍໆຄືກັບຫຼາຍໆຄົນເນາະ ຄືວ່າສູ້ຊີວິດມາຄືກັນເນາະພີ່ນ້ອງເນາະ ກ່ອນຊິມາເປັນສາຍບຸນຊ່ວຍເຫຼືອເນາະ ແຕ່ກ່ອນກໍໄດ້ ກວ່າເພິ່ນຊິມີມາຮອດຊຸມື້ນີ້ເນາະພີ່ນ້ອງເນາະ. ແລ້ວເພິ່ນກໍມີເຄສໜຶ່ງທີ່ແບບໂດ່ງດັງແຮງເລີຍແຫຼະ ເຄສທີ່ນ້ອງໄດເນາະພີ່ນ້ອງເນາະ ເຄສນ້ອງໄດນີ້ກັບຜົວລາວນີ້ນະພີ່ນ້ອງ. ຖ້າຜູ້ໃດໄດ້ຕິດຕາມເນາະ ບ່າວກ້ອງໄດ້ເຄີຍເອົາມາເວົ້າປະມານສອງຄລິບນີ້ແຫຼະ ເລື່ອງລາວຂອງນ້ອງໄດນີ້. ບ່າວກ້ອງກໍບໍ່ແມ່ນຄົນທີ່ເຂົ້າໄປຊ່ວຍເຫຼືອດອກເນາະ ແຕ່ວ່າຄົນທີ່ເຂົາເຂົ້າໄປຊ່ວຍເຫຼືອ ແລ້ວກໍຜູ້ຫຼັກຜູ້ໃຫຍ່ເນາະ ທັງຝັ່ງໄທຝັ່ງລາວນີ້ ທີ່ເຂົ້າໄປຊ່ວຍເຫຼືອເນາະ ເພິ່ນອອກມາເວົ້າເນາະ ຄືບ່າວບິນລີນີ້ ເພິ່ນກໍມາເວົ້າຄວາມຮູ້ສຶກເນາະພີ່ນ້ອງເນາະ ທີ່ເຂົ້າໄປຊ່ວຍເຫຼືອສາວໄດເນາະ. ເຫດການເປັນຈັ່ງໃດເນາະ ບ່າວບິນລີຄືຢາກຖອຍເນາະ ຄືຢາກຖອຍໃນການຊ່ວຍເຫຼືອສາວໄດເນາະພີ່ນ້ອງເນາະ. ເພາະວ່າເລື່ອງລາວຂອງສາວໄດ ເຮົາຈັ່ງມາສະຫຼຸບນຳກັນເນາະ ຈັ່ງໄປຟັງຂອງບ່າວບິນລີລາວອອກມາອະທິບາຍກ່ອນເນາະພີ່ນ້ອງເນາະ ໄປຟັງນຳກັນສາກ່ອນພີ່ນ້ອງເອີຍ. ແຕ່ວ່າເຄສຂອງນ້ອງໄດນີ້ກໍບໍ່ຢາກກ້າປານໃດພີ່ນ້ອງເນາະ ບໍ່ຢາກກ້າໄປປານໃດ ເພາະວ່າຢ້ານຫຼາຍໆຄົນດ່າ ເພາະວ່າມັນກໍຜ່ານມາດົນແລ້ວພີ່ນ້ອງເອີຍເນາະ. ນ້ອງໄດເພິ່ນກໍລົດລາງອີ່ຫຍັງ ເພິ່ນກໍບໍ່ຮູ້ວ່າຍັງຄືເກົ່າຫຼືບໍ່ເນາະ ແຕ່ວ່າທີ່ບິນລີໄດ້ຍິນນັ້ນກໍຄືນ້ອງໄດລາວຂາຍແລ້ວລົດເນາະເພິ່ນເນາະ. ທີ່ບິນລີໄດ້ຍິນຫຼາຍໆຄົນເວົ້າມາກໍຂາຍລົດແລ້ວ ດິນທີ່ຜູ້ໃຫຍ່ຊື້ໃຫ້ນີ້ກໍຂາຍແລ້ວ ດິນນີ້ກໍ ແລ້ວກໍຫຼາຍໆຢ່າງກໍຂາຍແລ້ວພີ່ນ້ອງເອີຍ ຂາຍເບິດແລ້ວນະເນາະ. ແຕ່ວ່າບໍ່ຮູ້ວ່າຍັງອີ່ຫຍັງແດ່ຕອນນີ້ຫັ້ນນະພີ່ນ້ອງເອີຍ ຂອງນ້ອງໄດນີ້ ຈຶ່ງບິນລີກໍເລີຍວ່າເລືອກທີ່ວ່າຊິເດີນອອກມາແຕ່ນັ້ນເນາະ ແຕ່ເພິ່ນຕອນນັ້ນ ແລ້ວກໍບໍ່ໄດ້ເຂົ້າໄປຫາອີກເລີຍ. ແຕ່ວ່າມີ FC ຢາກໃຫ້ໄປຫາຄືແນວນີ້ເນາະ ບິນລີກໍຕັດສິນໃຈບໍ່ໄດ້ຄືກັນ ບໍ່ຢາກກ້າເນາະເພິ່ນເນາະ. ເນາະ ສະບາຍດີອີກເທື່ອທີສອງເນາະພີ່ນ້ອງເນາະ. ພີ່ນ້ອງໄດ້ຟັງບ່າວບິນລີເວົ້າແລ້ວເປັນຈັ່ງໃດເນາະພີ່ນ້ອງເນາະ. ສຳລັບຄົນທີ່ບໍ່ໄດ້ເບິ່ງເນາະ ຄລິບບ່າວບິນລີ ບ່າວກ້ອງເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນອີກ ແລ້ວກໍມາສະຫຼຸບເນາະ ໃນການຊ່ວຍເຫຼືອເນາະພີ່ນ້ອງເນາະ. ມາຟັງເລື່ອງລາວອັນນີ້ເນາະພີ່ນ້ອງເນາະ ເພາະວ່າເນາະ ນ້ອງໄດນີ້ກໍຄືມີຜູ້ຫຼັກຜູ້ໃຫຍ່ຫຼາຍຄົນເນາະ ເມດຕາ ແລະ ຢາກຊ່ວຍເຫຼືອໃນຄອບຄົວນ້ອງ ເພາະວ່ານ້ອງເປັນຄອບຄົວໄວລຸ້ນສ້າງໂຕເນາະ ຄືວ່າເອົາກັນແຕ່ນ້ອຍຫັ້ນແຫຼະ ພີ່ນ້ອງ ເວົ້າພາສາບ້ານໆເຮົາກໍໄດ້ ເອົາກັນແຕ່ນ້ອຍ ພາກັນສ້າງຄອບຄົວແຕ່ນ້ອຍ. ແຕ່ວ່າສ້າງຄອບຄົວກັນແຕ່ນ້ອຍກໍຄືມັນມີເຫດການລະຫົງລະແຫງເກີດຂຶ້ນເນາະພີ່ນ້ອງເນາະ ຄອບຄົວກໍຄືມີການທະເລາະເລັກນ້ອຍເນາະ ຫຼືວ່າຮ້າຍແຮງເຖິງຕົບຕີກັນ ເລືອດຢາງອອກພຸ້ນແຫຼະພີ່ນ້ອງເອີຍ ທີ່ບ່າວກ້ອງໄດ້ຕິດຕາມມາເນາະ ຄືບ່າວບິນລີເພິ່ນໄດ້ນຳສະເໜີອອກມາເນາະ. ແລ້ວມີຜູ້ຫຼັກຜູ້ໃຫຍ່ນະ ຄືເອັນດູສົງສານນ້ອງໄດແຮງ ແຕ່ວ່າການທີ່ຜູ້ໃຫຍ່ເພິ່ນຊ່ວຍເຫຼືອຫຼາຍໆເນາະ ມີທັງຊື້ລົດມໍໄຊ ທັງສ້າງບ້ານ ຊື້ທີ່ດິນຕອນຫຍ້າໃຫ້ ເສື້ອຜ້າໜ້າແພ ແບບວ່າຂອງຢູ່ຂອງກິນທຸກຢ່າງທຸກແນວນະພີ່ນ້ອງເອີຍ ມີເບິດເນາະ ມີເບິດ. ແຕ່ວ່າບັດຕານີ້ເປັນຫຍັງເນາະ ລ່າສຸດເນາະ ບ່າວບິນລີອອກມາອະທິບາຍ ມາເວົ້າສູ່ພີ່ນ້ອງຟັງ ພີ່ນ້ອງກໍຄົງຊິໄດ້ຟັງນຳກັນເນາະ ທີ່ບ່າວບິນລີເພິ່ນເວົ້າເນາະ ເພິ່ນວ່າເຫດຜົນທີ່ບໍ່ຢາກໄປຊ່ວຍເຫຼືອນ້ອງໄດນີ້ຄື ລາວມີລະຫອງລະແຫງກັບຄອບກັບຄົວ ຄືວ່າລົດເຮືອທີ່ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເນາະ ຄືເພິ່ນເຫັນອົກເຫັນໃຈເພິ່ນຊື້ໃຫ້ເນາະ. ໂອ້ຍ ພີ່ນ້ອງເອີຍ ກໍວ່າຂາຍກິນແລ້ວເນາະ ບໍ່ຮູ້ວ່າດິນດອນຕອນຫຍ້າ ເຮືອນຊານບ້ານຊ່ອງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍສະໜັບສະໜູນນີ້ ບໍ່ຮູ້ວ່າຊິຂາຍກິນເບິດຫຼືບໍ່ເນາະ ພີ່ນ້ອງເນາະ. ອັນນີ້ນະ ໂອ້ຍເນາະ ເສຍໃຈໄດ໋ ຜູ້ໃຫຍ່ເພິ່ນຊ່ອຍເຫຼືອ ບໍ່ແມ່ນວ່າເຮົາໄປຊ່ອຍເຫຼືອເນາະ ພີ່ນ້ອງເນາະ ເສຍຄວາມຮູ້ສຶກແມ່ນບໍ່? ຜູ້ຫຼັກຜູ້ໃຫຍ່ເພິ່ນເສຍຄວາມຮູ້ສຶກໄດ໋ ໄດ້ຍິນຂ່າວເລື່ອງລາວແບບນີ້ອອກມາ ທັງທີ່ເຮົານະຊ່ວຍເຫຼືອ ມັນແມ່ນຢູ່ ເຮົາຊ່ວຍເຫຼືອໄປແລ້ວ ເປັນສິດຂອງເຂົາເນາະ ພີ່ນ້ອງເນາະ ແຕ່ວ່າມັນເສຍຄວາມຮູ້ສຶກ ເຮົາຢາກໃຫ້ເຂົາມີຢູ່ມີກິນຫັ້ນນະ ພີ່ນ້ອງ. ເຮົາຢາກໃຫ້ເຂົາມີຢູ່ມີກິນ ແຕ່ວ່າເຂົາກັບເອົາໄປຂາຍເນາະ ກັບໄປຂາຍກິນເນາະ. ບ່າວກ້ອງຊາ ບ່າວກ້ອງເບິ່ງເນາະ ເຄສຂອງນ້ອງໄດທີ່ເຫັນບ່າວບິນລີໄປຊ່ວຍເຫຼືອເນາະ ຊົງຜົວລາວນີ້ຫຶງເມຍຈັ່ງຊັ້ນຈັ່ງຊີ້ເນາະ ຜົວໜ້າຊິເປັນຈັ່ງໃດພີ່ນ້ອງ ໜ້າຊິຕິດແຮງເນາະ ຕິດສິ່ງເສບຕິດແຮງພີ່ນ້ອງເອີຍ ໜ້າຊິເປັນໄວລຸ້ນຢາກຫຼິ້ນຢາກທ່ຽວຢູ່ເນາະ ແຕ່ວ່າພາດມີຄອບຄົວເນາະ ແລ້ວກໍມີລູກ ແລ້ວກໍໄດ້ຮັບຄວາມຜິດຊອບເນາະ ເລີຍແບບຍັງກະຫອງກະແຫງຢູ່ນະພີ່ນ້ອງ. ພ ໃຜເວົ້າກໍບໍ່ຟັງເນາະ. ຄືຄົນເຂົ້າໄປຊ່ອຍນີ້ພີ່ນ້ອງ ກໍເໝືອນແບບຕີບົດສອງໜ້ານະ ຕີບົດສອງໜ້າ ຄືໜ້າໃນກ້ອງກໍອີກແບບໜຶ່ງ ຢູ່ນຳລູກນຳເມຍກໍອີກແບບໜຶ່ງຫັ້ນນະ. ມັນເປັນລັກສະນະແບບນີ້ນະພີ່ນ້ອງ ມັນເລີຍເຮັດໃຫ້ເຮົາແບບເກັບມາຄິດວ່າ ເນາະ ການທີ່ຜູ້ໃຫຍ່ເພິ່ນຊ່ອຍໄປ ໝໍນີ້ເປັນຄົນແບບນີ້ເນາະ ເລີຍເຮັດໃຫ້ ຄືບ່າວບິນລີເພິ່ນອອກມາເວົ້າກໍແມ່ນຄວາມເພິ່ນໄດ໋ ເພິ່ນບໍ່ຢາກໄປຊ່ອຍເຫຼືອແຫຼະເນາະ. ມັນອາດຊິເປັນເລື່ອງລາວແບບນີ້ເນາະ ອາດຊິຜົວ ຖ້າວ່າບ່າວບິນລີໄປຊ່ອຍກໍຊິວ່າບ່າວບິນລີນີ້ມັກເມຍວ່າຊັ້ນຈັ່ງຊີ້ບໍ່ຈັກເນາະ ເລີຍເຮັດໃຫ້ຜິດຕົບຕີກັບເມຍ ອັນຕະລາຍຫຼາຍພີ່ນ້ອງ. ແລ້ວການຊ່ວຍເຫຼືອ ພີ່ນ້ອງຕ້ອງເລືອກການຊ່ວຍເຫຼືອແດ່ເນາະ ເບິ່ງເຄສດີໆເນາະວ່າ ໂອ້ຍ ເຮົາກໍຊິເອົາແຕ່ຄວາມສິຕົນບໍ່ໄດ້ເດ້ພີ່ນ້ອງ ເອົາຄວາມສິຕົນບໍ່ໄດ້ ໃຫ້ເຂົາລຳບາກແດ່ເນາະ ໃຫ້ເຂົາລຳບາກ ໃຫ້ຮູ້ຈັກລົດຊາດຂອງຊີວິດແດ່ເນາະ. ຖ້າວ່ານີ້ແຫຼະ ພີ່ນ້ອງໄປຊ່ວຍເຫຼືອ ບໍ່ແມ່ນວ່າບ່າວກ້ອງບໍ່ຢາກໃຫ້ຊ່ວຍເຫຼືອ ຊ່ວຍເຫຼືອເນາະພີ່ນ້ອງເນາະ ແຕ່ຢາກໃຫ້ໄປຊີ້ທາງໃຫ້ເຂົາທຳມາຫາກິນມາກກວ່າທີ່ຈະໄປຊຸກຍູ້ໃຫ້ເຂົາມີນັ້ນມີນີ້ເນາະພີ່ນ້ອງເນາະ ຊື້ລົດຊື້ເຮືອໃຫ້ເຂົາເນາະພີ່ນ້ອງເນາະ. ອັນນີ້ກໍດີຢູ່ ແຕ່ວ່າມັນກໍຊິເຮັດໃຫ້ຄົນມັນເຫຼີງຫັ້ນນະພີ່ນ້ອງ ຄົນມັນເຫຼີງ ມັນໄດ້ໃຈ ເຫັນຜູ້ຫຼັກຜູ້ໃຫຍ່ຊ່ອຍແລ້ວ ໂອ້ຍ ເຖິງວ່າໃດເນາະ ຜູ້ຫຼັກຜູ້ໃຫຍ່ຊ່ອຍອີກເນາະ ຈັກໜ້ອຍກໍອອກມາເວົ້າເລື່ອງລາວນັ້ນອີກ ແຕ່ງເລື່ອງແຕ່ງລາວມາເວົ້າອີກນະເນາະພີ່ນ້ອງເນາະ. ບາງທີສາຍບຸນເຂົາເຈົ້າໄປຊ່ວຍເຫຼືອ ເຂົາເຈົ້າກໍຢາກຊ່ວຍເຫຼືອຈິງໆເນາະ ບາງຄົນເນາະ ບາງຊ່ອງເຂົາເຈົ້າຄືເປັນນ້ຳດີເລີຍແຫຼະພີ່ນ້ອງ ແຕ່ວ່າບ່າວກ້ອງກໍບໍ່ຢາກເອີ່ຍເນາະ ບໍ່ຢາກພາດພິງ ຢາກໃຫ້ພໍ່ແມ່ພີ່ນ້ອງໄປຫາເບິ່ງເນາະພີ່ນ້ອງ ວ່າຜູ້ໃດນ້ຳດີນ້ຳບໍ່ດີເນາະ ພີ່ນ້ອງກໍຢູ່ໃນຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າຫຼາຍໆຄົນນີ້ເຂົາເຈົ້າຮູ້ຈັກດີວ່າອັນໃດດີບໍ່ດີເນາະ ເພາະວ່າຫຼາຍໆຄົນເຂົາເຈົ້າບໍລິຈາກມາເນາະ ບ່າວກ້ອງບໍ່ໄດ້ບໍລິຈາກເນາະພີ່ນ້ອງເນາະ. ບ່າວກ້ອງໄປຕັດສິນໃນຫັ້ນບໍ່ໄດ້ເນາະ ແລ້ວແຕ່ເພິ່ນຊິບໍລິຈາກ ແຕ່ວ່າເຮົາຢາກໃຫ້ຊີ້ທາງພໍ່ແມ່ພີ່ນ້ອງມາເວົ້າສູ່ກັນຟັງເນາະ. ສາຍບຸນນີ້ມີຫຼາຍສາຍເນາະທີ່ດີ ເບິ່ງແຍງຫຼາຍເນາະພີ່ນ້ອງເນາະ ເບິ່ງແຍງຄົນລາວ ເບິ່ງແຍງພີ່ນ້ອງຄົນລາວເຮົາໃຫ້ຢູ່ໃຫ້ກິນເນາະພີ່ນ້ອງເນາະ. ມາແຕ່ໄທກໍມີຂອງຝາກມາຕ້ອນຄົນລາວ ມາຝາກຄົນລາວ ໂອ້ຍ ບໍ່ແມ່ນວ່າໜ້ອຍໃດ໋ພີ່ນ້ອງ ບໍ່ແມ່ນວ່າໜ້ອຍໃດ໋ເນາະ. ບາງຄົນນີ້ໄດ້ລົດຖີບລົດອັນມາຝາກ ໂອ້ ຊື້ສິ່ງຂອງ ຊື້ຂອງມາໝອກມາມ່າ ເຄື່ອງຂອງອາຫານແຫ້ງ ໂອ້ຍ ຫຼາຍຢ່າງຫຼາຍແນວພີ່ນ້ອງເອີຍ ຈະແມ່ນພູມໃຈນະ. ອັນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທາງຝັ່ງໄທເນາະ ທີ່ເພິ່ນນີ້ເຫັນອົກເຫັນໃຈຄົນລາວ ທີ່ເຫັນການເປັນຢູ່ຂອງຄົນລາວທີ່ລຳບາກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຈະເຮັດຈັ່ງໃດຊະພີ່ນ້ອງ ມີແຕ່ຊິສູ້ເອົາແຫຼະ ທາງຄົນທຸກຄົນຍາກເຮົາກໍໄດ້ ບໍ່ແມ່ນວ່າຊິຖ້າແຕ່ທາງຜູ້ຫຼັກຜູ້ໃຫຍ່ເຂົ້າມາຊ່ອຍເນາະ. ໃຫ້ເຫັນອົກເຫັນໃຈກັນເນາະ ພໍ່ແມ່ພີ່ນ້ອງຄົນລາວເຮົານີ້ແຫຼະເນາະ. ຂະຍ້ອນວ່າພໍ່ແມ່ພີ່ນ້ອງຄົນໄທເພິ່ນຢູ່ຕ່າງປະເທດ ຢູ່ຄົນລະປະເທດນະ ເພິ່ນຍັງເຫັນຄວາມເປັນຢູ່ຂອງຊຸມເຮົາເລີຍນະພີ່ນ້ອງເອີຍ. ເພິ່ນຍັງເຫັນຄວາມເປັນຢູ່ຂອງຊຸມເຮົາເລີຍ ເຮົາຄົນປະເທດດຽວກັນ ໃຫ້ເຫັນອົກເຫັນໃຈຊ່ອຍເຫຼືອກັນເນາະພີ່ນ້ອງເນາະ. ບາງຄົນເພິ່ນກໍວ່ານີ້ ຊຸມເຮົານີ້ອອກມາເວົ້າແນວນີ້ເນາະ ບາງຄົນອອກມາເວົ້າວ່າອິດສາເຂົາ ບໍ່ແມ່ນເນາະພີ່ນ້ອງເນາະ. ຄືເຮົາຢາກອະທິບາຍໃຫ້ພໍ່ແມ່ພີ່ນ້ອງຄົນໄທເພິ່ນ ໃຫ້ເພິ່ນຊ່ອຍເຫຼືອໃນທີ່ເພິ່ນຖືກທີ່ຖືກທາງເນາະພີ່ນ້ອງເນາະ. ສຳລັບຄົນຕົງໄປຕົງມາ ແລະກະເຄສທີ່ແບບເໝາະສົມທີ່ຢາກຊ່ອຍເຫຼືອ ຢາກໃຫ້ຄົນຮັ່ງຄົນມີຈິງໆເນາະພີ່ນ້ອງເນາະ. ບໍ່ແມ່ນວ່າຊ່ອຍເຫຼືອໄປແລ້ວຊິເປັນຄືເຄສທີ່ບ່າວບິນລີອອກມາເວົ້ານີ້ເນາະ. ສິ່ງຂອງທີ່ຜູ້ໃຫຍ່ເພິ່ນອັນຊ່ວຍເຫຼືອໄປ ບັດເອົາມາຂາຍ ເອົາມາຂາຍ ຂາຍຢູ່ຂາຍກິນ ແມ່ນຢູ່ວ່າມັນເປັນສິດຂອງເຈົ້າແລ້ວ ສຳລັບຜູ້ໃຫຍ່ເພິ່ນເອົາໃຫ້ແລ້ວເນາະ ມັນເປັນສິດຂອງເຈົ້າແລ້ວເນາະ ເຈົ້າຊິເຮັດຫຍັງກໍໄດ້ ແຕ່ວ່າຢາກໃຫ້ຄິດເຖິງຄວາມຮູ້ສຶກຄົນທີ່ເຂົາເຈົ້າຊ່ອຍຈິງໆເນາະ ວ່າເຂົາເຈົ້າຊ່ອຍຢາກໃຫ້ຢູ່ໃຫ້ກິນ ເຂົາເຈົ້າຊ່ອຍຢາກໃຫ້ເຈົ້າເຮັດຈັ່ງໃດກັບສິ່ງຂອງທີ່ເພິ່ນໃຫ້ ເພິ່ນຢາກໃຫ້ເຈົ້ານີ້ເອົາໄປໃຊ້ກັບຊີວິດແຕ່ລະມື້ວ່າ ໄປນຳໃຊ້ແນວທາງແບບໃດຈັ່ງຊິຖືກກັບຊີວິດເນາະ. ສົມມຸດເພິ່ນໃຫ້ລົດໃຫ້ເຮືອໄປ ເຮົາເຮັດຈັ່ງໃດເຮົາຈັ່ງຊິໄດ້ຄ້າໄດ້ຂາຍ ເຮົາຕ້ອງຄິດຕໍ່ໃນຈຸດໆນີ້ ບໍ່ແມ່ນວ່າຊິເພີ່ມ ຫຼືລົບຈັ່ງໃດກະໃຊ້ໄປຕາມວິຖີຊີວິດເຈົ້າຂອງເລີຍ ບໍ່ແມ່ນເນາະ. ແຕ່ຈຸດໆນີ້ເຈົ້າຕ້ອງຕັ້ງຂໍ້ຄິດມາເນາະພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງ ຈຸດທີ່ບ່າວກ້ອງຢາກອອກມາເວົ້າເນາະ. ຈຸດນີ້ແຫຼະພີ່ນ້ອງ ບ່າວກ້ອງຄິດວ່າມາອອກມາເວົ້າໃຫ້ພໍ່ແມ່ພີ່ນ້ອງເພິ່ນຟັງ ບໍ່ແມ່ນວ່າບ່າວກ້ອງອອກມາວິພາກວິຈານຕ່າງໆນານາເດ້ເນາະ. ແຄ່ເຮົາຢາກມາປຶກສາເວົ້າ ແລ້ວກໍໃຫ້ທາງພໍ່ແມ່ພີ່ນ້ອງ ທາງພໍ່ແມ່ພີ່ນ້ອງທາງໃຈບຸນຫັ້ນນະ ຜູ້ໃຫຍ່ໃຈບຸນທີ່ເພິ່ນມີຄວາມຄິດຢາກຊ່ວຍເຫຼືອຊຸມເຮົາ ເຮົາມາເວົ້າສູ່ເພິ່ນຟັງແມ່ນບໍ່? ເລື່ອງຈິງ ຫຼືເລື່ອງບໍ່ຈິງ ເຮົາກໍຢາກໃຫ້ເພິ່ນມາໄຕ່ຕອງເບິ່ງ ວິເຄາະເບິ່ງວ່າມັນມີນ້ຳໜັກໜ້ອຍຫຼາຍສ່ຳໃດທີ່ເຮົາອອກມາເວົ້າ ພີ່ນ້ອງເນາະ. ເອົາປະມານນີ້ເນາະ ບ່າວກ້ອງກໍໄດ້ ພີ່ນ້ອງ ຈັກໜ້ອຍຊິໄດ້ໄປວຽກແລ້ວເນາະ ພີ່ນ້ອງເນາະ. ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ສູ່ຜູ້ທຸກຄົນເນາະ ທັງຝັ່ງໄທຝັ່ງລາວທີ່ເຄົາລົບຮັກເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມ ບ່າວກ້ອງຂອບຄຸນຫຼາຍໆເດີ.